ທຸກຄົນ ໃຜຮູ້ລະຫັດໄປສະນີຢູ່ປະເທດລາວແດ່ ຢູ່ເມືອງເຟືອງ ແຂວງວຽງຈັນ? ຄືຂຽວກໍບໍ່ຮູ້ເນາະ ເພາະວ່າຂຽວຊິໂອນເງິນກັບບ້ານ ແຕ່ທະນາຄານເຂົາຂໍເລກໄປສະນີທຸກຄົນ. ຢ່າວ່າແຕ່ເລກໄປສະນີເລີຍ ອັນຖະໜົນຫົນທາງ ເລກຖະໜົນ ຖະໜົນອີ່ຫຍັງກໍບໍ່ຮູ້ເນາະ ຮູ້ແຕ່ເມືອງ ບ້ານ ແຂວງເນາະທຸກຄົນ. ບ້ານເລກທີ່ຕົວເອງກໍຍັງບໍ່ຮູ້. ໂອ້ຍ ຢູ່ປະເທດລາວມັນບໍ່ຄ່ອຍໄດ້ໃຊ້ເນາະທຸກຄົນ. ເຫັນບໍ່ ເວລາຄົນລາວເວລາສັ່ງເຄື່ອງສັ່ງຂອງນະ ເຂົາຊິໄປສົ່ງຢູ່ສາຂາທີ່ໃກ້ທີ່ສຸດເນາະທຸກຄົນ. ລະເຮົາຈະໃຊ້ແຕ່ເບີໂທ ບ້ານ ເມືອງ ຈັ່ງຊີ້ນະ ຈັງຫວັດ ອຳເພີ ຢ່າງນີ້ນະຄັບທຸກຄົນ. ລະຫັດໄປສະນີບໍ່ໄດ້ໃຊ້ເດີຢູ່ລາວ ມັນກໍເລີຍແບບບໍ່ຮູ້ເນາະທຸກຄົນເນາະ ມັນບໍ່ຄ່ອຍໄດ້ໃຊ້ເນາະ. ເວລາຂອງໄປຮອດ ກໍໄປຮອດຂົນສົ່ງ ຂົນສົ່ງກໍຊິໂທຫາໃຫ້ມາເອົາຢູ່ຂົນສົ່ງຈັ່ງຊີ້ນະ. ຢູ່ປະເທດລາວຈະເປັນຈັ່ງຊັ້ນເນາະທຸກຄົນ. ມັນກໍເລີຍຍາກຫັ້ນນະທຸກຄົນ ເວລາຂຽວຊິໂອນເງິນຈັ່ງຊີ້ນະ ທະນາຄານເຂົາຂໍເນາະ. ໃຜທີ່ຮູ້ບອກແດ່ ເພາະວ່າຂຽວກໍແບບຢາກຈະໂອນໄປຫັ້ນນະທຸກຄົນ ເພາະວ່າດຽວນີ້ໂອນເງິນໄປລາວຍາກແຮງ ເພາະວ່າເງິນມັນຂຶ້ນແຮງທຸກຄົນເນາະ ເພາະວ່າເງິນບາດແຂງຄ່າເນາະ ເງິນກີບກໍອ່ອນຄ່າລົງ ກາຍເປັນວ່າມັນໂອນຍາກເນາະ ດຽວນີ້ຫັ້ນນະ. ບວກກັບການປາບປາມສະແກມເມີຢູ່ໄທນີ້ມັນເຂັ້ມຂຸ້ນເນາະທຸກຄົນ ມັນກໍເລີຍຍາກ ແບບເວລາເຮັດທຸລະກຳອີ່ຫຍັງກ່ຽວກັບການເງິນ ປວດຫົວແຮງຕອນນີ້ທຸກຄົນ.